ຄວາມແຕກຕ່າງກັນແນວໃດ? ດຽວມື້ນີ້ອາຈານຈະມາອະທິບາຍໃຫ້ຟັງເນາະ. ຄືໃນຄລິບເກົ່າເນາະ ອາຈານໄດ້ບອກໄປແລ້ວວ່າ ວະລີແມ່ນໝວດຄຳ ຫຼືວ່າໝູ່ຄຳຕັ້ງແຕ່ສອງຄຳຂຶ້ນໄປເນາະ. ອັນນັ້ນເພິ່ນເອີ້ນວ່າເປັນວະລີ ເຊິ່ງວ່າມັນກໍມີຄວາມໝາຍຄືກັນເນາະ, ຕ່າງແຕ່ວ່າອາດຈະຍັງບໍ່ຄົບຖ້ວນຄືກັບປະໂຫຍກ. ບາດນີ້ເຮົາມາເບິ່ງຄຳວ່າປະໂຫຍກເນາະ. ປະໂຫຍກໝາຍເຖິງຂໍ້ຄວາມ ຫຼື ຄຳເວົ້າຕອນໜຶ່ງທີ່ມີເນື້ອໃນສົມບູນຄົບຖ້ວນ, ເຊິ່ງວ່າປະໂຫຍກໜຶ່ງຈະຕ້ອງປະກອບດ້ວຍຄຳຕົວຕັ້ງ, ຄຳກຳມະຂາດ ແລະ ຄຳປະກອບ ຫຼື ຄຳຕົວຕັ້ງ ແລະ ຄຳກຳມະຄົບ. ບາດນີ້ເຮົາມາຕົວຢ່າງວະລີກັບປະໂຫຍກນຳກັນເນາະ. ຕົວຢ່າງຄຳວ່າ ກິນເຂົ້າ, ກິນເຂົ້າ, ກິນເຂົ້າສອງພະຍາງບໍ ກໍຄືກິນແລ້ວກໍເຂົ້າ. ໂຕນີ້ເພິ່ນເອີ້ນວ່າເປັນວະລີເນາະ. ບາດນີ້ຖ້າເປັນປະໂຫຍກເດ ຕົວຢ່າງວ່າ ຂ້ອຍກິນເຂົ້າເນາະ, ເອົາຂ້ອຍມາໃສ່, ຂ້ອຍກິນເຂົ້າ ເປັນປະໂຫຍກ ກໍຄືກິນເຂົ້າສອງພະຍາງເປັນວະລີ, ຂ້ອຍກິນເຂົ້າເປັນປະໂຫຍກເນາະ. ບາດນີ້ຕົວຢ່າງຄຳຕໍ່ໄປເນາະ, ຝົນຕົກ, ຝົນຕົກ, ຝົນຕົກນີ້ເປັນວະລີ ຫຼືວ່າເປັນປະໂຫຍກ? ສຳລັບໂຕນີ້ເນາະ ຝົນຕົກນີ້ເປັນປະໂຫຍກ ກໍຄືຄຳວ່າຝົນນີ້ເປັນຄຳຕົວຕັ້ງ ແລະ ຄຳວ່າຕົກນີ້ເປັນຄຳກຳມະຄົບນັ້ນເອງເນາະ. ບາດນີ້ຄຳຕໍ່ໄປເນາະ, ຕົວຢ່າງວ່າ ປະເທດຊາດບ້ານເຮົາ, ປະເທດລາວເຮົາຊະເນາະ, ປະເທດລາວເຮົານີ້ແມ່ນວະລີເນາະ. ບາດນີ້ປະໂຫຍກເດ, ປະເທດລາວເຮົາຕັ້ງຢູ່ໃສ? ຕັ້ງຢູ່ແຫຼມອິນດູຈີນເນາະ. ເຫັນບໍ່? ເຮົາຈະສັງເກດໄດ້ເລີຍເນາະ. ບາດນີ້ຕົວຢ່າງວ່າ ນອນແລ້ວ, ຄຳວ່ານອນແລ້ວນີ້ເປັນວະລີ. ໃຫ້ພວກນ້ອງສັງເກດເຫັນເບິ່ງເນາະ, ວະລີທີ່ອາຈານເອົາມາສ່ວນຫຼາຍຈະເປັນກຳມະວະລີເນາະ, ກໍຄືກຳມະວະລີ ເພາະວ່າມັນຂຶ້ນຕົ້ນດ້ວຍຄຳກຳມະເນາະ. ຕົວຢ່າງຄຳວ່າ ນອນແລ້ວ, ນອນແລ້ວເດີ ກໍໄດ້ເນາະ. ອັນນີ້ເປັນວະລີເນາະ, ນອນແລ້ວເດີ ເປັນວະລີ. ບາດນີ້ ຖ້າເຮົາຢາກໃຫ້ມັນເປັນປະໂຫຍກເດ, ຕົວຢ່າງວ່າ ແມ່ນອນແລ້ວເດີ, ແມ່ນອນແລ້ວເດີ ກໍຄືແມ່ນີ້ເປັນຄຳ ເຫັນບໍ່? ເຮົາມາປະສົມກັນຈະເປັນປະໂຫຍກໄປເນາະ, ແມ່ນອນແລ້ວເດີ. ບາດນີ້ຄຳໃດອີກ? ຕົວຢ່າງວ່າ ຈອກແກ້ວ, ຈອກແກ້ວ, ຈອກແກ້ວນີ້ເປັນຫຍັງ? ເປັນວະລີ, ເປັນນາມວະລີເນາະ. ບາດນີ້ຖ້າຢາກສ້າງເປັນປະໂຫຍກເດ, ຕົວຢ່າງວ່າ ຂ້ອຍ, ບໍ່ໃສ່ຂ້ອຍກໍໄດ້, ໃສ່ພໍ່ຊະເນາະ. ພໍ່ຊື້ຈອກແກ້ວມາສາມໜ່ວຍ, ເຫັນບໍ່? ເຮົາສາມາດຕື່ມໃສ່ເນາະ, ຕື່ມໃສ່ແບບພວກອັນ ເອີ້ນວ່າຫຍັງເກາະ ລັກສະນະນາມໃສ່ກໍໄດ້ເນາະ. ບາດນີ້ຕົວຢ່າງເນາະ, ອັນນີ້ແມ່ນຫຍັງ? ອັນນີ້ແມ່ນໝວກ, ໝວກເນາະ. ບາດນີ້ໝວກນີ້ ສຳລັບໝວກພະຍາງດຽວຈະເປັນຄຳ. ບາດນີ້ຖ້າເຮົາຈະໃສ່ວ່າໝວກຂອງຂ້ອຍເນາະ, ໝວກຂອງຂ້ອຍ, ໝວກຂອງຂ້ອຍຈະເປັນວະລີເນາະ, ໝວກຂອງຂ້ອຍຈະເປັນວະລີ. ບາດນີ້ຖ້າເຮົາຢາກສ້າງເປັນປະໂຫຍກເດ, ຕົວຢ່າງວ່າ ໝວກຂອງຂ້ອຍຢູ່ໃສ? ໝວກຂອງຂ້ອຍຢູ່ໃສ ຈະເປັນປະໂຫຍກ, ແຕ່ວ່າຈະເປັນປະໂຫຍກຄຳຖາມ. ຖ້າເຮົາຢາກສ້າງເປັນປະໂຫຍກບອກເລົ່າເດ, ຕົວຢ່າງວ່າ ນີ້ແມ່ນໝວກຂອງຂ້ອຍ ນັ້ນເອງເນາະ. ສະນັ້ນເນາະ ວະລີກັບປະໂຫຍກນີ້ມັນຈະມີຄວາມແຕກຕ່າງກັນຫຼາຍເນາະ, ຫຼາຍເຕີບເນາະ, ເພາະວ່າອັນໜຶ່ງເປັນປະໂຫຍກ, ອັນໜຶ່ງເປັນວະລີ. ຖ້າວ່າເປັນວະລີເນາະ, ຖ້າວ່າມັນມີຄຳກຳມະມາ ກໍຄືຈະເປັນຄຳກຳມະ ຈະເປັນປະທານຂອງປະໂຫຍກ. ເຂົ້າໃຈປະທານຂອງປະໂຫຍກເນາະ, ກໍຄືເປັນຄຳຕົວຕັ້ງເນາະ. ຕົວຢ່າງວ່າ ກິນເຂົ້າ, ກິນນ້ຳ, ດື່ມນ້ຳ, ໄອ້ພວກນີ້ນະ ເປັນກຳມະວະລີໝົດເນາະ. ແຕ່ວ່າຖ້າເຮົາຢາກໃຫ້ມັນເປັນປະໂຫຍດ, ເຮົາພຽງແຕ່ເອົາປະທານທີ່ວ່າເປັນຄຳນາມຂຶ້ນມາໃສ່ເນາະ. ຕົວຢ່າງວ່າ ດື່ມເບຍເນາະ, ດື່ມເບຍ. ໝວດຄຳດື່ມເບຍສອງພະຍາງນີ້ຈະເປັນວະລີເນາະ, ເປັນກຳມະວະລີເນາະ. ບາດນີ້ ຖ້າວ່າເຮົາຢາກໃຫ້ເປັນປະໂຫຍກ ກໍຕົວຢ່າງວ່າ ນາງແກ້ວດື່ມເບຍ, ມັນກໍຈະເປັນປະໂຫຍກໄປເລີຍເນາະທຸກຄົນເນາະ. ອັນນີ້ກໍຄືແບບອັນ ລະຫວ່າງປະໂຫຍກກັບວະລີເນາະ. ສຳລັບຜູ້ໃດທີ່ວ່າຍັງບໍ່ເຂົ້າໃຈເນາະ, ຍັງບໍ່ເຂົ້າໃຈວ່າຕົວຢ່າງວ່າ ອາຈານ ຄຳນີ້ເປັນປະໂຫຍກ ຫຼືວ່າຄຳນີ້ເປັນວະລີບໍ່ ຫຼືວ່າຕົວໃດເປັນຄຳແມ່ນ ສາມາດຄອມເມັນໄດ້ທີ່ໃຕ້ຄລິບເດີ.